ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງພີ່ໆ FC ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄື 2 ທຸ່ມແລ້ວເນາະ. ນ້ອງຫຼຽງຢູ່ເຮືອນຜູ້ດຽວ ເນື່ອງຈາກວ່າຄອບຄົວຫັ້ນເພິ່ນໄປຫຼິ້ນວັງວຽງກັນ. ຢູ່ເຮືອນຜູ້ດຽວບໍ່ຈັກຊິເຮັດອີ່ຫຍັງ ກໍເລີຍວ່າ ໂອເຄ ລຸກມານັ່ງຖ່າຍຄລິບວິດີໂອນີ້ແຊໃຫ້ກັບພີ່ໆ FC ໄດ້ຟັງນຳກັນເນາະ. ເພາະວ່າຕັ້ງແຕ່ນ້ອງຫຼີເອງຮຽນຈົບ ມ.7 ມາເນາະ ກະເປັນເວລາ 3 ປີ FC ຫຼາຍຄົນກະຖາມວ່ານ້ອງຫຼີບໍ່ໄດ້ຮຽນຕໍ່ຫວາ? ໄລຍະເວລາ 3 ປີນີ້ບໍ່ໄດ້ຮຽນຕໍ່ເລີຍພີ່ໆ FC ນ້ອງຫຼີເອງທຳງານມາຢ່າງດຽວເລີຍເນາະ. ແລ້ວຈົນມາມື້ໜຶ່ງພີ່ໆ FC ນ້ອງຫຼີເອງມີຄວາມຮູ້ສຶກຢາກຮຽນເນາະ ກໍຄື 3 ເດືອນມານີ້ລະທີ່ນ້ອງຫຼີເອງມີຄວາມຮູ້ສຶກຢາກຮຽນເນາະພີ່ໆ FC. ຕອນແລກນ້ອງຫຼີເອງຕັດສິນໃຈວ່າຊິໄປຮຽນແພດ ຮຽນໝໍຢູ່ທາງຝັ່ງໄທ ແຕ່ດ້ວຍຄວາມທີ່ທຳຄລິບອອກໄປກ່ອນໜ້ານີ້ ບວກກັບນ້ອງຫຼີເອງໄປຄົ້ນຫາຂໍ້ມູນມາແລ້ວ ເພິ່ນບອກວ່າໄປຮຽນໝໍຫັ້ນນະ ຢູ່ໄທເພິ່ນບໍ່ອະນຸຍາດໃຫ້ຄົນຕ່າງຊາດຮຽນວ່າຊັ້ນ. ນ້ອງຫຼີເອງກໍເລີຍ ໂອເຄ ໜ້າຈະບໍ່ໄດ້ໄປເນາະພີ່ໆ FC ເນາະ. ແລ້ວນ້ອງຫຼີເອງກໍມານອນຕັດສິນໃຈພີ່ໆ FC ວ່າຊິໄປຮຽນຢູ່ທີ່ໃດແທ້ຊີ້ນະເນາະ. ແລ້ວນ້ອງຫຼີເອງກໍໄດ້ສະຖາບັນໃນໃຈມາລຽບຮ້ອຍແລ້ວພີ່ໆ FC. ນ້ອງຫຼີຕັດສິນໃຈຊິຮຽນຢູ່ລາວນີ້ລະເນາະ. ນ້ອງຫຼີຊິຮຽນຢູ່ສະຖາບັນລາວອາເມລິກາພີ່ໆ FC ເນາະ. ຊຶ່ງນ້ອງຫຼີຈົບໄດ້ 3 ປີກັບປີນີ້ລະພີ່ໆ FC. ໝູ່ລຸ້ນດຽວກັນທີ່ຈົບ ທີ່ເຂົາເຈົ້າຈົບແລ້ວ ແລ້ວເຂົາເຈົ້າໄປຮຽນເລີຍຫັ້ນກະຈົບລະເດ້ ແຕ່ວ່າຈົບຊັ້ນສູງເນາະ ບໍ່ແມ່ນປະລິນຍາຕີ. ແຝດບອມຢູ່ທີ່ເປັນໝູ່ຂອງນ້ອງຫຼີຫັ້ນ ເພິ່ນກະຊິຈົບປີນີ້ແລ້ວພີ່ໆ FC. ປີນີ້ເປັນປີທີ 3 ເນາະ ເພິ່ນຮຽນໜ້າຈະຊັ້ນສູງ ບໍ່ແມ່ນປະລິນຍາຕີເນາະ ເພິ່ນກະຊິຈົບປີນີ້ລະເນາະ ປີທີ 3. ແລະນ້ອງຫຼີເອງຫາກະຊິມາເລີ່ມຮຽນພີ່ໆ FC. ຖ້າຖາມວ່າເສຍໃຈບໍ່? ບໍ່ເສຍໃຈເລີຍພີ່ໆ FC. ນ້ອງຫຼີເອງຮູ້ສຶກວ່າ ໂອເຄ ໄລຍະເວລາ 3 ປີມານີ້ນະ ເຮົາຮູ້ແທ້ໆແລ້ວວ່າເຮົາມັກອີ່ຫຍັງ ແລະເຮົາກໍໄດ້ເຫັນເຖິງຄວາມສຳຄັນຂອງສິ່ງທີ່ເຮົາກຳລັງຊິໄປຮຽນຢູ່ນີ້ພີ່ໆ FC ເນາະ. ຊຶ່ງນ້ອງຫຼີເອງກະຫາກະຊິມາຮູ້ມື້ນີ້ແຫຼະວ່າຄອບຄົວນ້ອງຫຼີເອງ ໃນໃຈເລິກໆຂອງພໍ່ຂອງແມ່ຂອງອ້າຍຂອງເອື້ອຍແຕ່ລະຄົນຫັ້ນນະ ຢາກໃຫ້ຮຽນເບິດເລີຍ. ຈົນມື້ນີ້ແຫຼະ ມື້ທີ່ນ້ອງຫຼີເອງມາເປີດໃຈເວົ້າໃຫ້ແຕ່ລະຄົນຟັງວ່ານ້ອງຫຼີເອງຊິຮຽນຕໍ່ລະເດີວ່າຊັ້ນ ແຕ່ລະຄົນກໍຄືແບບດີໃຈແຮງ ຢາກໃຫ້ນ້ອງຫຼີຮຽນເນາະ. ລະຄືຈັ່ງພໍ່ກັບແມ່ກະຢາກໃຫ້ຮຽນ ຢູ່ຄົນດຽວຕົກໃຈໝົດສຽງອັນນັ້ນ. ພໍ່ກັບແມ່ກໍຢາກໃຫ້ຮຽນເນາະ ລະນ້ອງຫຼີເອງກໍຕັດສິນໃຈຊິຮຽນແລ້ວ. ສາຍທີ່ຊິຮຽນກໍຄືບໍລິຫານທຸລະກິດພີ່ໆ FC. ຄວາມຈິງບໍ່ໄດ້ຄາດຫວັງວ່າຈົບມາແລ້ວຕ້ອງມີທຸລະກິດໃຫ້ບໍລິຫານເດີພີ່ໆ FC ບໍ່ແມ່ນເລີຍເນາະ. ຊຶ່ງນ້ອງຫຼີເອງເຫັນຄວາມສຳຄັນຂອງສາຍນີ້ ລະນ້ອງຫຼີເອງກະມັກໃນສາຍນີ້ ລະກໍເລີຍຊິໄປຮຽນເນາະ. ສາເຫດທີ່ເລືອກຮຽນຢູ່ສະຖາບັນລາວອາເມລິກາກໍຄືເຫັນຫຼາຍໆຄົນບອກວ່າ ຖ້າບໍ່ເກັ່ງແທ້ຊິບໍ່ຈົບຈາກສະຖາບັນນີ້ ເພາະວ່າຄົນສ່ວນຫຼາຍໄປຮຽນແລ້ວຮຽນໄດ້ປີໜຶ່ງແລ້ວກະອອກວ່າຊັ້ນເນາະ. ນ້ອງຫຼີເອງກໍເລີຍໂອເຄ ເລືອກສະຖາບັນນີ້ແຫຼະ ເອົາສະຖາບັນທີ່ຍາກແດ່ ມັນຈຶ່ງແບບໄດ້ໃຊ້ຄວາມພະຍາຍາມຊີ້ນະພີ່ໆ FC. ນ້ອງຫຼີເອງບໍ່ຢາກໄດ້ອີ່ຫຍັງທີ່ແບບມັນງ່າຍເກີນໄປເນາະ. ຖ້າເປັນຮຽນແບບຢູ່ວິທະຍາໄລທີ່ເປັນຂອງລັດຖະບານຈັ່ງຊີ້ນະ ກະຊິບໍ່ຄ່ອຍມີຂໍ້ບັງຄັບອີ່ຫຍັງຫຼາຍເນາະ. ນ້ອງຫຼີເອງກໍເລີຍໂອເຄ ບໍ່ຮຽນຢູ່ຫັ້ນເນາະ. ນ້ອງຫຼີເລືອກທີ່ຮຽນຢູ່ລາວອາເມລິກາ ສະຖາບັນລາວອາເມລິກາເນາະພີ່ໆ FC ເນາະ. ເປັນສະຖາບັນທີ່ເພິ່ນຊິສອນເປັນອັງກິດເລີຍພີ່ໆ FC ຊິສອນເປັນພາສາອັງກິດເລີຍເນາະ ກ່ຽວກັບເລື່ອງຮຽນ ເລື່ອງນູ້ນເລື່ອງນັ້ນເລື່ອງນີ້ຊີ້ນະ. ແລະອີກຢ່າງຄ່າເທີມຄ່ອນຂ້າງສູງເຕີບພີ່ໆ FC ຄ່າເທີມສູງເລີຍແຫຼະເນາະ. ກະນ້ອງຫຼີເອງຊິພະຍາຍາມສົ່ງຕົວເອງຮຽນເບິດເລີຍ ຖ້າບໍ່ຈຳເປັນ ແທ້ໆກະຊິບໍ່ລົບກວນຜູ້ໃດເນາະ ພີ່ໆ FC ເນາະ. ຕໍ່ໃຫ້ລົບກວນກະຈະເປັນລົບກວນແບບວ່າ ຖ້າສົມມຸດຄ່າເທີມອອກມາແລ້ວ ແຕ່ວ່ານ້ອງລີເອງຍັງບໍ່ທັນຊີ້ນະ ກະຊິເປັນການໃຫ້ອ້າຍຊັບພອດກ່ອນ ລະຫຼັງຈາກທີ່ ໂອເຄ ເຮົາໄດ້ເງິນເດືອນຈາກຢູທູບແລ້ວຊີ້ນະ ເຮົາກະເອົາຄືນແທນ ໜ້າຈະເປັນແບບນີ້ຫຼາຍກວ່າ ໜ້າຈະບໍ່ໄດ້ໃຫ້ແບບຈ່າຍໃຫ້ 100%. ມາເບິ່ງກັນ ພີ່ໆ FC ນ້ອງລີເອງຊິຮຽນຈົບບໍ່ເນາະ. ຖ້າຮຽນປະລິນຍາຕີກໍຄືໃຊ້ເວລາ 5 ປີ ພີ່ໆ FC ບໍ່ແນ່ໃຈວ່າຊິເປັນແນວໃດເດີ ພີ່ໆ FC ເດີ. ແຕ່ນ້ອງລີເອງ ຖ້າໄດ້ເຂົ້າໄປສອບແລ້ວກະຊິເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ຫັ້ນລະ ພີ່ໆ FC ເນາະ. ຄືວັນທີ 5 ເດືອນ 6 ນີ້ ພີ່ໆ FC ກໍຄືເດືອນໜ້ານີ້ເນາະ ເດືອນໜ້ານີ້ ເພິ່ນຈະເປີດຮັບສະໝັກນັກຮຽນໃໝ່ ນັກສຶກສາໃໝ່ເນາະ ພີ່ໆ FC ເນາະ. ແລ້ວເພິ່ນຫັ້ນຈະໃຫ້ເຮົາໄປສອບ ທົດສອບພາສາເນາະ ທົດສອບພາສາກ່ອນວ່າຊິຜ່ານບໍ່ເນາະ. ຖ້າຜ່ານກໍຄືໄດ້ຮຽນປີໜຶ່ງເລີຍ ຖ້າບໍ່ຜ່ານກໍຄືຕ້ອງໄດ້ກຽມພາສາປີໜຶ່ງເນາະ ພີ່ໆ FC ເນາະ. ກຽມພາສາແລ້ວ ແລ້ວກະຈຶ່ງໄປຮຽນຕໍ່ເປັນປີໜຶ່ງ ມັນເປັນແນວນັ້ນ ເພາະວ່າເພິ່ນສອນຫຼັກສູດພາສາອັງກິດຫັ້ນນະ ພີ່ໆ FC. ສາເຫດທີ່ເລືອກຮຽນກໍຄືມັນຍາກ ມັນຍາກ ພີ່ໆ FC. ຖ້າຫາກມັນຍາກແລ້ວ ແລະເຮົາໃຊ້ຄວາມພະຍາຍາມຫຼາຍພໍຫັ້ນນະ ນ້ອງລີເອງເຊື່ອວ່າຕ້ອງເຮັດໄດ້ແນ່ນອນເນາະ. ເພາະວ່າຫຼາຍຄົນເຂົາເຈົ້າກະເຮັດໄດ້ຄືກັນຊີ້ນະ ເປັນຫຍັງເຮົາຈຶ່ງຊິເຮັດບໍ່ໄດ້ຊີ້ນະ ພີ່ໆ FC ເນາະ. ກະມີອີກຫຼາຍໆສະຖາບັນຄືກັນທີ່ເພິ່ນແບບສອນຫຼັກສູດເປັນພາສາອັງກິດ ພີ່ໆ FC. ແຕ່ນ້ອງລີເອງກະເຫັນຫຼາຍຄົນຄືກັນທີ່ແບບຈົບມາແຕ່ກະຍັງເວົ້າພາສາອັງກິດບໍ່ໄດ້ຫັ້ນນະ ພີ່ໆ FC. ນ້ອງລີເອງກໍເລີຍບໍ່ຢາກໄປຮຽນເນາະ ເພາະວ່າຖ້າຫາກມື້ໜຶ່ງເຮົາເຜີບໍ່ໄດ້ໃສ່ໃຈ ເຮົາເຜີບໍ່ໄດ້ຕັ້ງໃຈຊີ້ນະ ເຮົາກະຊິຈົບມາຊື່ໆຊີ້ນະ ພີ່ໆ FC. ນ້ອງລີເອງກໍເລີຍ ໂອເຄ ເລືອກບ່ອນທີ່ມັນຍາກເລີຍ. ຖ້າເຮົາຈົບໄດ້ກໍແປວ່າ ໂອເຄ ເຮົາກະຊິໄດ້ພູມໃຈໃນຕົວເອງຢ່າງເຕັມທີ່ຊີ້ນະ ພີ່ໆ FC. ແລະນ້ອງລີເອງກໍບໍ່ແນ່ໃຈວ່າຊິບໍລິຫານຈັດການເວລາຈັ່ງໃດ ພີ່ໆ FC ໃຫ້ມັນທັນຊີ້ນະ. ນ້ອງລີຮຽນຫັ້ນຊິເປັນຮຽນເປັນກະ ພີ່ໆ FC ຈະມີກະເຊົ້າກັບກະແລງ. ນະຕອນນີ້ນ້ອງລີເອງ ໃນໃຈນະຕອນນີ້ນ້ອງລີເອງເລືອກຮຽນກະເຊົ້າ ເຂົ້າ 9 ໂມງ ເລີກ 12 ໂມງ, ກະແລງກໍຄື 2 ໂມງເຖິງ 1 ທຸ່ມ. ນ້ອງລີເອງໜ້າຈະເລືອກກະເຊົ້າ ເພາະວ່າຕື່ນມາແລ້ວກະຕ້ອງໄດ້ຕຽມນູ້ນນັ້ນນີ້ ແລ້ວກະໄປໂຮງຮຽນ, ໄປໂຮງຮຽນມາແລ້ວນ້ອງລີເອງຊິມາຕຽມໄລຟ໌ສົດຂາຍຂອງ ພີ່ໆ FC. ມາຕຽມໄລຟ໌ສົດຂາຍຂອງ ແລ້ວກະຖ່າຍຄລິບຄືຈັ່ງນີ້ລະ ພີ່ໆ FC ເນາະ. ກະຊິແບ່ງເວລາໃຫ້ມັນທັນເນາະ. ນັບຈາກນີ້ໄປ ຖ້າຫາກໄດ້ໄປສອບ ແລະກະຕັດສິນໃຈຮຽນແລ້ວ ແລະກະຊິໄດ້ເປັນນັກສຶກສາແບບເຕັມໂຕແລ້ວເດີ ພີ່ໆ FC ເດີ. ກະຊິພະຍາຍາມຖ່າຍຄລິບໃຫ້ພີ່ໆ FC ໄດ້ເບິ່ງນຳກັນ ການຮຽນການສອນຢູ່ຫັ້ນເປັນແນວໃດ ຖ້າຫາກເພິ່ນໃຫ້ຖ່າຍເນາະ ພີ່ໆ FC ເນາະ. ເພິ່ນໜ້າຈະໃຫ້ຖ່າຍຢູ່ ເພາະວ່າເປັນໂຮງຮຽນເອກະຊົນເນາະ ພີ່ໆ FC ເນາະ ເປັນຂອງເອກະຊົນເດີ. ເປັນໂຮງຮຽນທີ່ເອື້ອຍປະເຢັງຊາລໍຈົບມານັ້ນແຫຼະ ພີ່ໆ FC ກໍຄືມິດແກນເນາະ ຖ້າຈື່ບໍ່ຜິດໜ້າຈະເປັນມິດແກນ ທີ່ເພິ່ນເຂົ້າທັອບຫົກຄົນແລກຂອງໂລກຫັ້ນນະ ພີ່ໆ FC ເພິ່ນກໍຈົບມາຈາກນີ້ແຫຼະເນາະ. ກະຊິປະມານນີ້ແຫຼະ ພີ່ໆ FC ແລະ ພີ່ໆ FC ມີຄວາມຄິດເຫັນກັນຈັ່ງໃດກັບຄລິບວິດີໂອນີ້ ສາມາດມາແຊໃຫ້ນ້ອງລີເອງຟັງໃນໃຕ້ຄອມເມັນໄດ້ເລີຍເດີ ພີ່ໆ FC ເດີເນາະ. ກະຊິປະມານນີ້ແຫຼະເດ້ ພີ່ໆ FC ສຳລັບຄລິບວິດີໂອນີ້ ສຳລັບເລື່ອງການຮຽນເນາະ ກະມາແຈ້ງມາເວົ້າໃຫ້ພີ່ໆ FC ຟັງ ເນື່ອງຈາກວ່າພີ່ໆ FC ທີ່ເບິ່ງຄລິບຢູ່ນະຕອນນີ້ ກໍຄືສ່ວນໜຶ່ງຂອງນ້ອງລີ ທີ່ເຮົາຢູ່ກັນມາ ປີນີ້ເປັນປີທີ 4 ກ້າວເຂົ້າປີທີ 5 ຮູ້ສຶກວ່າເວລາມັນຜ່ານໄປໄວແຮງຫັ້ນນະ ພີ່ໆ FC. ຖ້າຫາກຮຽນ 5 ປີນີ້ກະບໍ່ແມ່ນເລື່ອງຍາກ ນ້ອງລີຄິດວ່າແນວນັ້ນ ຫຼືວ່ານີ້ອາດຊິເປັນຄວາມຄິດຊ່ວງທີ່ເຮົາຍັງບໍ່ໄດ້ເຈີບັນຫາໃນຫ້ອງຮຽນວ່າ ພີ່ໆ FC ນີ້ກໍບໍ່ແນ່ໃຈຄືກັນ. ຄລິບວິດີໂອນີ້ກໍຊິປະມານນີ້ເລີຍເດີ ພີ່ໆ FC ເດີເນາະ. ຖ້າຖາມວ່າຊິຮຽນຈັກ 6 ປີ, ຖ້າຈົບປະລິນຍາຕີກະໜ້າຈະປະມານ 5 ປີ. ຖ້ານ້ອງລີເອງຮຽນຮອດແຕ່ຊັ້ນສູງກະຊິໃຊ້ເວລາ 3 ປີ. ຖ້າຫາກມື້ທີ່ໄປສອບແລ້ວບໍ່ຜ່ານເນາະ, ບໍ່ຜ່ານທີ່ຊິໄປຮຽນໃນຫຼັກສູດຂອງເຂົາເຈົ້າ ກະຊິເພີ່ມເປັນ 4 ປີເນາະ, ເພາະວ່າຕ້ອງໄດ້ກຽມພາສາ 1 ປີ, ເຫຼືອນີ້ກໍຄືເປັນການຮຽນຕໍ່. ບໍ່ແນ່ໃຈວ່າຊິຜ່ານບໍ່ ພີ່ໆ FC ເນາະ, ເພາະວ່າອັງກິດເຮົາກໍບໍ່ໄດ້ເລີດຂະໜາດນັ້ນຊີ້ນະເນາະ, ພໍແຕ່ປູໆປາໆ. ກໍມາລໍລຸ້ນກັນ. ທຸກມື້ນີ້ນ້ອງລີເອງກໍພະຍາຍາມແບບ ພະຍາຍາມຮຽນຢູ່ນະ ພີ່ໆ FC ເພື່ອທີ່ຊິໄດ້ໄປສອບເຂົ້າເນາະ. ກະຊິປະມານນີ້ເດີ ພີ່ໆ FC ເດີ. ສຳລັບຄລິບວິດີໂອນີ້ ພີ່ໆ FC ມີຄວາມຄິດເຫັນຈັ່ງໃດ ສາມາດແຊັດລົມ ສາມາດຄອມເມັນໄດ້ໃນຄລິບວິດີໂອນີ້ເລີຍເນາະ, ມາແຊຄວາມຮູ້ໃຫ້ກັບນ້ອງລີເດີເນາະ ວ່າມັນເປັນຈັ່ງໃດ. ພີ່ໆ FC ແຕ່ລະຄົນຮຽນມາແລ້ວເປັນແນວໃດເນາະ, ບາງຄົນອາດຊິມີມຸມມອງວ່າຮຽນໄປກໍບໍ່ໄດ້ໃຊ້. ອັນນີ້ນ້ອງລີເອງບໍ່ໄດ້ຊີຣຽສ ບໍ່ໄດ້ຊີຣຽສເລີຍເດີ. ນະຕອນນີ້ພຽງແຄ່ຢາກຮຽນໃນສິ່ງທີ່ມັກຊື່ໆເນາະ, ຕໍ່ໃຫ້ອະນາຄົດໄດ້ເຮັດວຽກກັບສິ່ງທີ່ຮຽນມາຫຼືບໍ່ນັ້ນບໍ່ສຳຄັນເລີຍເນາະ ພີ່ໆ FC ເນາະ. ກະຊິປະມານນີ້ແຫຼະເດີ. ດຽວກ່ອນຈົບຄລິບ, ເຖິງແມ້ເຮົາຊິບໍ່ໄດ້ເຮັດວຽກໃນສິ່ງທີ່ເຮົາຮຽນມາ, ແຕ່ນ້ອງລີເອງເຊື່ອວ່ານ້ອງລີຊິໄດ້ພາສາອັງກິດຈາກສະຖາບັນທີ່ນ້ອງລີໄປຮຽນແນ່ນອນເນາະ, ເພາະວ່າເພິ່ນສອນເປັນພາສາອັງກິດນັ້ນເອງເນາະ. ດຽວຄລິບວິດີໂອນີ້ນ້ອງລີເອງຊິຂໍຕົວລາໄປກ່ອນເດີ. ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.